ໃນວັນທີ 17 ມີນາ 2026 ນີ້, ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ໄດ້ຈັດຕັ້ງພິທີປາຖະກະຖາເລົ່າຄືນມູນເຊື້ອວັນປະຫວັດສາດ, ວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ 21 ມີນາ 1946 ຫາ 21 ມີນາ 2026, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ 22 ມີນາ 1955 ຫາ 22 ມີນາ 2026 ໂດຍການເປັນປະທານຂອງສະຫາຍພັນເອກ ສຳລີ ຈັນທະວົງ ຫົວໜ້າການເມືອງໂຮງຮຽນ, ມີຄະນະພັກຄະນະບັນຊາຫ້ອງການ ພ້ອມດ້ວຍພະນັກງານຫຼັກແຫຼ່ງໃນທົ່ວໂຮງຮຽນເຂົ້າຮ່ວມ. ສະຫາຍພັນເອກ ບຸນມີ ໄຕໄຊຍະວົງ ຮອງຫົວໜ້າການເມືອງໂຮງຮຽນ ໄດ້ເລົ່າຄືນມູນເຊື້ອວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ, ເຊິ່ງສະຫາຍໄດ້ຍົກໃຫ້ເຫັນເຖິງວີລະກຳອັນລ້ຳເລີດຂອງນັກຮົບປະຕິວັດ ທີ່ໄດ້ດຳເນີນການຕໍ່ສູ້ຢ່າງພິລະອາດຫານ ເພື່ອພາລະກິດປົດປ່ອຍປະເທດຊາດ. ຄວາມພິລະອາດຫານນັ້ນໄດ້ເຮັດໃຫ້ນັກຮົບ ແລະ ປະຊາຊົນລາວບັນດາເຜົ່າໄດ້ອຸທິດເລືອດເນື້ອ ແລະ ຊີວິດ ເພື່ອພາລະກິດປະຕິວັດປົດປ່ອຍຊາດ. ຫຼາຍທ່ານໄດ້ເສຍອົງຄະ, ຫຼາຍທ່ານໄດ້ເສຍສະຫຼະຊີວິດຢ່າງພາກພູມໃຈໃນພາລະກິດປະຕິວັດ. ພ້ອມນີ້ ສະຫາຍພັນເອກ ສຳລີ ຈັນທະວົງ ຫົວໜ້າການເມືອງໂຮງຮຽນ ໄດ້ຍົກໃຫ້ເຫັນເຖິງການກຳເນີດເກີດຂຶ້ນຂອງພັກປະຊາຊົນປະຕິວັດລາວ, ອຸດົມການ, ມູນເຊື້ອທາດແທ້ ແລະ ຜົນງານອັນຍິ່ງໃຫຍ່ຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາກອງທັບ ແລະ ປະຊາຊົນລາວບັນດາເຜົ່າ ເຮັດສຳເລັດພາລະກິດປະຕິວັດ, ນຳເອົາຄວາມເປັນເອກະລາດມາໃຫ້ແກ່ປະເທດຊາດ ແລະ ສິດເປັນເຈົ້າມາໃຫ້ປະຊາຊົນ, ສ້າງສາປະເທດຊາດສູ່ຈຸດໝາຍສັງຄົມນິຍົມ. ປັດຈຸບັນ ພັກໄດ້ເສີມຂະຫຍາຍອຸດົມການໃຫ້ມີຄວາມສອດຄ່ອງຕື່ມອີກ, ຄືສືບຕໍ່ຍຶດໝັ້ນແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ, ນຳພາທົ່ວປວງຊົນລາວທັງຊາດປະຕິບັດໜ້າທີ່ປົກປັກຮັກສາປະເທດຊາດ ແລະ ໝາກຜົນຂອງການປະຕິວັດໄວ້ໃຫ້ໝັ້ນຄົງ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານໃຫ້ແກ່ການບູລະນະລະບອບປະຊາທິປະໄຕປະຊາຊົນ ໃຫ້ກ້າວເດີນສູ່ຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ເຮັດໃຫ້ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ ແລະ ຍຸຕິທຳ. ທັງນີ້ກໍເພື່ອໂຄສະນາສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານຫຼັກແຫຼ່ງ ມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງກ່ຽວກັບມູນເຊື້ອວັນປະຫວັດສາດ, ເຮັດໃຫ້ພະນັກງານຫຼັກແຫຼ່ງໄດ້ຄົ້ນຄວ້າເຊື່ອມຊຶມ, ພ້ອມກັນນຳເອົາມູນເຊື້ອ ແລະ ຜົນງານອັນຍິ່ງໃຫຍ່ດັ່ງກ່າວມາເປັນແວ່ນແຍງ ແລະ ໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງຢູ່ແຕ່ລະກົມກອງ ໃຫ້ມີປະສິດທິພາບຍິ່ງໆຂຶ້ນ. ພ້ອມນີ້ສະຫາຍຍັງຮຽກຮ້ອງໃຫ້ພະນັກງານສະມາຊິກພັກລະນຶກເຖິງຄຸນງາມຄວາມດີ, ນ້ຳໃຈເສຍສະຫຼະອັນສູງສົ່ງຂອງບັນດາພະນັກງານນັກຮົບທີ່ໄດ້ອຸທິດຕົນເພື່ອປະເທດຊາດ ແລະ ພ້ອມກັນນຳເອົາເນື້ອໃນໄປຜັນຂະຫຍາຍໃຫ້ພະນັກງານນັກຮົບໃນກົມກອງຂອງຕົນໄດ້ເຊື່ອມຊຶມ ແລະ ສືບຕໍ່ເສີມຂະຫຍາຍມູນເຊື້ອພັກປະຊາຊົນປະຕິວັດລາວ ເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມມັ່ງຄັ່ງຮັ່ງມີຕະຫຼອດໄປ. ພວກເຮົາເຫຼົ່າທະຫານຄົນລ້າ ມີຄວາມຮູ້ວິຊາຍ້ອນການສຶກສາສ່ອງຍັງທາງໃຫ້ ຊື່ສຽງໂຮງຮຽນວຽງໄຊ ດຽວນີ້ຍິ່ງກ້າວເດີນໄປ ພັດທະນາແບບໃໝ່ແຫ່ງຍຸກສະໄໝສັງຄົມຮຸ່ງເຮືອງ.